ວາລະທີ 6 ພິຈາລະນາຮັບຮອງການແຕ່ງຕັ້ງກຳມະການສະພາບໍລິຫານໜຶ່ງທ່ານທີ່ຄົບອາຍຸການ. ອີງຕາມບົດບັນທຶກກອງປະຊຸມສາມັນຜູ້ຖືຫຸ້ນປະຈຳປີ 2023 ຄັ້ງວັນທີ 26 ເດືອນ 4 2024 ວາລະທີ 8 ໄດ້ລະບຸໄວ້ວ່າ ອາຍຸການຂອງສະມາຊິກສະພາບໍລິຫານຂອງບໍລິສັດທັງໝົດມີກຳນົດ 2 ປີ ໂດຍເລີ່ມແຕ່ວັນຈັດກອງປະຊຸມຜູ້ຖືຫຸ້ນປະຈຳປີ 2023 ເປັນຕົ້ນມາ, ເຊິ່ງມາຮອດປັດຈຸບັນເຫັນວ່າອາຍຸການຂອງກຳມະການສະພາບໍລິຫານໜຶ່ງທ່ານໄດ້ປະຕິບັດວຽກງານຄົບວາລະແລ້ວ. ສະເໜີກອງປະຊຸມພິຈາລະນາຮັບຮອງ ທ່ານ ຊົນລະວິດ ວິນິດໄສ ກຳມະການສະພາບໍລິຫານຕາງໜ້າຈາກບໍລິສັດລາວ ຈຳກັດ ສືບຕໍ່ດຳລົງວາລະອີກໜຶ່ງສະໄໝ, ກຳນົດອາຍຸການຂອງກຳມະການສະພາບໍລິຫານ 2 ປີ, ໂດຍເລີ່ມນັບແຕ່ມື້ກອງປະຊຸມສະພາສາມັນຜູ້ຖືຫຸ້ນປະຈຳປີ 2025 ເປັນຕົ້ນໄປ. ເຊິ່ງຊີວະປະຫວັດຫຍໍ້ຂອງກຳມະການສະພາບໍລິຫານ ໄດ້ມີລາຍລະອຽດໃນເອກະສານຄະຕິທີ 4 ທີ່ໄດ້ຄະຕິດຢູ່ໃນບັດເຊີນ. ສະພາບໍລິຫານໄດ້ພິຈາລະນາຢ່າງລະອຽດແລ້ວ ເຫັນດີໃຫ້ຜູ້ຖືຫຸ້ນຮັບຮອງເອົາການແຕ່ງຕັ້ງກຳມະການສະພາບໍລິຫານໜຶ່ງທ່ານ ໂດຍເລີ່ມນັບແຕ່ມື້ກອງປະຊຸມສາມັນຜູ້ຖືຫຸ້ນປະຈຳປີ 2025 ເປັນຕົ້ນໄປ. ກົດໝາຍວ່າດ້ວຍວິສາຫະກິດໄດ້ກຳນົດໄວ້ວ່າ ວາລະນີ້ຕ້ອງຜ່ານມະຕິໂດຍຄະແນນສຽງຫຼາຍກວ່າເຄິ່ງໜຶ່ງຂອງຈຳນວນສຽງທີ່ເຂົ້າຮ່ວມກອງປະຊຸມ. ຂໍເຊີນທ່ານປະທານສືບຕໍ່. ຂອບໃຈ. ເຈົ້າ, ເຊັ່ນເຄີຍເນາະ, ວາລະນີ້ກະຜູ້ຖືຫຸ້ນທ່ານໃດມີຄຳຖາມ ສາມາດຖາມໄດ້. ເຈົ້າ, ເຊີນ. ເຈົ້າ, ສຳລັບວາລະທີ 6 ນີ້ ຖ້າທ່ານໃດມີຄຳຖາມເນາະ, ຄັນວ່າບໍ່ມີຄຳຖາມ, ຂ້າພະເຈົ້າສະເໜີໃຫ້ກອງປະຊຸມພິຈາລະນາຮັບຮອງການແຕ່ງຕັ້ງກຳມະການສະພາບໍລິຫານໜຶ່ງທ່ານ. ໃນນີ້ກອງປະຊຸມຈະຕ້ອງລົງມະຕິອະນຸມັດດ້ວຍຄະແນນສຽງຫຼາຍກວ່າເຄິ່ງໜຶ່ງຂອງຈຳນວນສຽງທີ່ເຂົ້າຮ່ວມກອງປະຊຸມ. ສຳລັບບັນດາທ່ານຜູ້ຖືຫຸ້ນທີ່ເຂົ້າຮ່ວມກອງປະຊຸມແບບສ່ອງໜ້າ, ຖ້າຫາກຜູ້ໃດມີບໍ່ເຫັນດີເນາະ, ກະລຸນາຍົກບັດຂຶ້ນ ເພື່ອພວກເຮົາຈະໄປເອົາບັດຂອງທ່ານ. ສຳລັບທ່ານໃດທີ່ເຂົ້າທາງອອນລາຍ, ກະລຸນາກົດປຸ່ມເຫັນດີ ຫຼື ບໍ່ເຫັນດີ. ເຈົ້າ, ຂໍເຊີນ. ເຈົ້າ, ການນັບຄະແນນສຽງສຳເລັດເນາະ, ຂ້າພະເຈົ້າຂໍປະກາດຜົນການນັບຄະແນນສຽງອີກເທື່ອໜຶ່ງເນາະ, ໃນວາລະທີ 6 ນີ້ ເຫັນດີເທົ່າກັບ 100 ສ່ວນຮ້ອຍ ທຽບໃສ່ຈຳນວນຫຸ້ນຂອງຜູ້ຖືຫຸ້ນທີ່ເຂົ້າຮ່ວມກອງປະຊຸມ. ດັ່ງນັ້ນ, ຂ້າພະເຈົ້າຂໍສະຫຼຸບວ່າກອງປະຊຸມມີມະຕິເປັນເອກະພາບ ຮັບຮອງເອົາການແຕ່ງຕັ້ງກຳມະການສະພາບໍລິຫານໜຶ່ງທ່ານ ດ້ວຍຄະແນນເທົ່າກັບ 100 ສ່ວນຮ້ອຍຂອງຈຳນວນສຽງທັງໝົດທີ່ເຂົ້າຮ່ວມກອງປະຊຸມ. ສະເໜີທ່ານຜູ້ອຳນວຍການໃຫຍ່ສະເໜີວາລະຕໍ່ໄປ.